ເພື່ອນຈາກອາລີຟາມເນາະ, ມື້ນີ້ນີ້ມາສົ່ງຕູ້ຟັກໄຂ່ລຸ້ນ 352 ໜ່ວຍ ກັບຕູ້ອະນຸບານ, ຕູ້ອະນຸບານແບບລະບົບອອໂຕ້ເດີເຈົ້າເດີ, ມີລະບົບຕັດໄຟ ຕັດຄວາມຮ້ອນ ໃຫ້ນ້ຳອັດຕະໂນມັດເຈົ້າເນາະ, ມີພັດລົມ ມີແສງສະຫວ່າງຄົບຊຸດເຈົ້າເດີ ໃນຕູ້ເຈົ້າເນາະ. ອັນນີ້ແມ່ນຕູ້ 352 ໜ່ວຍ, ໂຕນີ້ຕູ້ອະນຸບານໂຕນີ້ຈະເປັນລຸ້ນສອງຊັ້ນເນາະເຈົ້າເນາະ, ສອງຊັ້ນ, ຊັ້ນໜຶ່ງມັນຈະບັນຈຸໄກ່ໄດ້ ເປັດໄດ້ປະມານ 100 ກວ່າໂຕເຈົ້າ. ແລະອີກຕູ້ໜຶ່ງ ອັນນີ້ແມ່ນຕູ້ຄອກອະນຸບານ ແບບສາມຊັ້ນສາມລັອກເດີເຈົ້າເດີ ໂຕນີ້ເຈົ້າເນາະ. ມື້ນີ້ມາສົ່ງສາມເຄື່ອງດ້ວຍກັນ ມີຕູ້ຟັກໄຂ່ ແລ້ວກະຕູ້ອະນຸບານສອງຊັ້ນ, ໂຕນີ້ແມ່ນຕູ້ອະນຸບານສາມຊັ້ນເຈົ້າເນາະ. ລະບົບອອໂຕ້ໝົດເຄື່ອງເລີຍເຈົ້າເດີ, ໃຊ້ງານດີເໝືອນກັບແມ່ມັນຕຸ້ມເອງເຈົ້າເນາະ, ເປັດໄກ່ແຂງແຮງເຈົ້າເນາະ. ໝັ້ນໃຈໄດ້ເລີຍ ເພາະວ່າອາລີຟາມກໍລອງເຮັດລອງໃຊ້ມານະ ຫຼາຍປີເຕີບແລ້ວໄດ໋ເຈົ້າ, ຊິເຂົ້າປີທີ 6 ແລ້ວເຈົ້າເນາະ. ໃຊ້ງານຄັກເລີຍເຈົ້າເນາະ, ເປັດໄກ່ທີ່ເກີດມາເອົາມາໃສ່ໂຕນີ້ນີ້ ໃຫຍ່ເກືອບໝົດເລີຍລະເຈົ້າເນາະ. ລອງໃຊ້ເບິ່ງເດີເຈົ້າເດີ, ຜູ້ໃດທີ່ລ້ຽງເປັດລ້ຽງໄກ່ ອາລີຟາມແນະນຳເລີຍເຈົ້າເນາະ. ປະຢັດໄຟເຈົ້າເນາະ, ບໍ່ຕ້ອງຢ່ອນໄຟເບິດມື້ເບິດເວັນ ແລ້ວບໍ່ຕ້ອງລ້າງໂຖນ້ຳ ເພາະວ່າມີລະບົບນ້ຳໃຫ້ກິນອັດຕະໂນມັດເຈົ້າເນາະ. ສະບາຍເຮົາເຈົ້າເນາະ, ໜ້າທີ່ຂອງເຮົາຢ່າງດຽວກໍຄືເອົານ້ຳມາໂພະໃສ່ ເອົາອາຫານມາໂພະໃຫ້ມັນຈົບເຈົ້າ.